ມາພີ້ ມາພີ້ ມາພີ້ກ່ອນ. ມາຂາຍໝາກໂມ 15,000 ນີ້ພີ່ນ້ອງ. ສະບາຍດີ ສະບາຍດີ. ໝາກໂມໃຜນີ້ລູກ? ໝາກໂມຂາວເຟືອງ. ຄືໄປນຳກັນຫຼາຍຄົນແທ້? ຫຼານໄປນຳ. ເອີ ມາແຕ່ຂາຍຢູ່ໃສນະບ່າວ? ເມືອແຕ່ມາເອົາແຕ່ ບາດ 50 ສະຕາງ ຫຼືວ່າ 8 ບາດຊະ ເປັນເງິນໄທນີ້. ໂອ້ ໃຜຮ້ອງໃສ່ນະບ່າວກີ້ນີ້? ຊື້ຊ່ອຍແດ່ ຊື້ຊ່ອຍແດ່. ເອີ ພວກຫຼານນີ້ແຫຼະ. ບ່າວລີກຳລັງມາແຕ່ ເບິ່ງ ນ້ອງອີສອງ ໜຶ່ງ ສອງ ອັນນີ້ອີກສອງ. ເອີ ບໍ່ ອັນນີ້ລາວແຖມໄດ້ນີ້ພີ່ນ້ອງເອີຍ. ໂອ້ ບ່າວແກ້ວ ຖ່າຍກິນນຳ ມາ ມາກິນນຳເພິ່ນຮ້ອງນະ. ໂດຍ ເວີຍ ອັນນີ້ ໂດຍ ເອົາ ແລ້ວຈັກໜ່ອຍເຈົ້າສຳພາດບ່າວແກ້ວໃຫ້ອ້າຍເບິ່ງນີ້ເດີ. ສະບາຍດີ. ໂອ້ຍ ສະບາຍດີ. ເຈົ້າໄປໃສນີ້? ຊິເມືອແລ້ວເດ້ນີ້. ໂອ້ຍ ເດີນທາງປອດໄພເດີ. ໂດຍ. ໄດ້ຫຍັງນີ້? ໄດ້ນ້ຳກິນບໍ່? ບໍ່. ຄັນກິນເອົາໃຫ້ເລີຍໄດ໋ນີ້. ໂອ້ ຂ້ອຍເອົາກໍໄດ້ ຂອບໃຈເດີ. ໂດຍ ບໍ່ເປັນຫຍັງ. ໂອ້ຍ ເດ້ເນາະ ພໍ້ແຕ່ຫຼຽວເນາະ ແລະແມ່ນເຫັນໜ້າ ຂາວມາ ຢ່າຫົວ ຂາວມາເນາະ ຍິ້ມແປນແວນ. ເອົາແບບໃດ? ເບິ່ງກ່ອນ ນ້ອງແລະໝາກກໍ ຄັກແນ່ບໍ່? ໂດຍ. ເອີ ເຈົ້າມາກໍກັບໃຜນາງ? ມາກໍ ນ້ອງມາກໍຊ່ອຍພໍ່ຊ່າງ. ເອີ ເພິ່ນຈ້າງເຈົ້າບໍ່? ໂຈໂກ້ແຫຼະນີ້ເນາະ. ໂດຍ. ເອີ ຄືໄດ້ຍິນວ່າບ່າວແກ້ວຈ້າງໃຫ້ບໍ່? ຫັ້ນ ຄຸຍກັບແມ່ຕູ້ວ່າຢາກໃຫ້ລາວພາເອົາໄມ້ນຳລາລາວເອງນະ ແຕ່ວ່າຖາມໄປຖາມມາ ເຂົາເຈົ້າວ່າຊິເອົາແມັດລະ ແມັດ 15,000 ບໍ່? ໄດ້ຢູ່ບໍ່ລະ? ໄດ້ລະ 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 ໄດ້ລະ. ເອີ ມາຂາຍໝາກໂມ ລົດໄຖມາຂາຍໝາກໂມ ພີ່ນ້ອງ ກຳລັງເຂົ້າມາ. ປ້າ ເຕັມຖັງຢູ່ ເຕັມເຮືອນລົດຢູ່. ໄປເລີຍ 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 ແລ່ນມາເລີຍ ຊື້ໝາກໂມເດີ. ມາພີ້ ມາພີ້ ມາພີ້ກ່ອນ. ມາຂາຍໝາກໂມ. ເອ ຈອດ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເບຣກແມ່ ໂອ້ ລອຍອີ່ຫຼີເບຣກອະ. ເອີ ຂາຍໝາກໂມບໍ່ຫຳ? ໂດຍ. ເອີ ໝາກເທົ່າໃດ? ໝາກ 10,000. ໂຕໃດໝາກ 10? ມາລະ ມາຊື້ໝາກໂມມາ. ໝາກໃຫຍ່ໆນີ້ເທົ່າໃດນີ້ຫຳ? 15,000 ນີ້ພີ່ນ້ອງ. ສະບາຍດີ ສະບາຍດີ. ໝາກໂມໃຜນີ້ລູກ? ໝາກໂມຂາວເຟືອງ. ຄືໄປນຳກັນຫຼາຍຄົນແທ້? ຫຼານໄປນຳ. ເອີ ມາແຕ່ຂາຍຢູ່ໃສນະບ່າວ? ເມືອແຕ່ມາເອົາແຕ່ບ້ານ ມາແຕ່ໜອງຫອຍ. ບ້ານໜອງຫອຍພຸ້ນ. ໂດຍ. ປ້າ ຍັງບໍ່ໄດ້ຂາຍເລີຍ. ໄປຊື້ເລີຍ ກຳລັງຊິມາຂາຍ. ໄປປິດເອົາຢູ່ສວນ. ເອີ ສວນເຈົ້າຢູ່ພຸ້ນ. ໂດຍ. ເອີ ບ້ານໜອງຫອຍ ບ້ານນ້ອງສິງໄຊພຸ້ນຕົວະ. ໂດຍ. ທີ່ຈຸມເຮົາໄປຊ່ອຍປາດອັນນັ້ນຫັ້ນຕະວະ. ໂດຍ ໂດຍ. ຈັກກໍຈັກຢູ່ເນາະ. ໂດຍ. ເອີ ແລ້ວເຈົ້າຊິໄປໃສ ຄືຜ່ານ ຄືໄປທາງນີ້? ເມືອນາເອື້ອງ. ໄປບ້ານນາເອື້ອງ. ໂດຍ. ແລ້ວຊິໄປເລາະຂາຍຢູ່ໃສອັນນີ້ເຈົ້າ? ເມືອນາເອື້ອງ. ກໍນັ້ນແຫຼະ ມື້ອື່ນຫັ້ນນະ ຊິໄປເລາະຂາຍຢູ່ໃສ? ຍັງບໍ່ຮູ້ເລີຍ. ເອີ ນີ້ພີ່ນ້ອງ ໝາກ 15,000. ປາດໂທ້ ໂອ້ ໂຕໃດ 5,000 ນະສາວ? ອັນນີ້ 5,000 ນີ້. ໂດຍ. ອ້າ ແພງບໍ່? ບໍ່ແພງ. ເອີ ຄືໄດ້ຍິນວ່າແພງ. ບໍ່ ນ້ອງວ່າໜ່ວຍໃຫຍ່ແທ້. ເອີ ໃຫຍ່ເດ້ນີ້. ໂດຍ. ໂອ້ຍ 5,000 ກີບພີ່ນ້ອງ. ເບິ່ງເດີ 10 ບາດນີ້ມັນປະມານ 10,000 ນີ້ປະມານ 15 ບາດ ອັນນີ້ 5,000 ປະມານ 7 ບາດ 50 ສະຕາງ ຫຼືວ່າ 8 ບາດຊະ ເປັນເງິນໄທນີ້. ໂອ້ ເອີ ຮະ? ນອນກັບຫົວລົງເລີຍ. ແດງ ແດງບໍ່ ນ້າສາວ? ຄັນບໍ່ແດງແລ້ວ ເອົາຜ້າເບິ່ງກັນ. ໃຜຮ້ອງໃສ່ລະບ່າວກີ້ນີ້? ຊື້ຊ່ອຍໄດ້ ຊື້ຊ່ອຍນີ້. ເດ້ ພວກຫຼານນີ້ແຫຼະ. ບ່າວລີກຳລັງມາແຕ່ຫາໃຜກິນຢູ່ໃນຫ້ວຍ ແລະນ້ອງເພິ່ນສວນທາງ ຊື້ບັກໂມຊ່ອຍແດ່ວ່າຊັ້ນ. ກໍເລີຍຮ້ອງເພິ່ນມາພີ້ເນາະ. ມາຫຳ ຊິຊື້ບັກໂມໃຫ້ກິນບໍ່ ບັກໂມ? ມາ ເຮີ້ຍ ເອົາ ອັນນີ້ 15,000 ກີບ. ລູກເຄິ່ງອິນເດຍ. ເອົາ ອຸ້ມໄຫວບໍ່? ໂອເຄ ມາ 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 ແມ່ຕູ້ມາ. ອັນໃຫຍ່ ຊຸດໃຫຍ່ນີ້ແມ່ນ 15,000 ເນາະເຈົ້າເນາະ. ໂດຍ. ນີ້ກໍ 15,000. ອັນນີ້ເອົາອີກໝາກໜຶ່ງເອົາ. ໂອ້ ເຮີ້ຍ ລາວຊິຊື້ມາເຮືອນນຳເລີຍ. ເອົາແຕ່ ປອກ ຮະ? ດັງປອກ ໆ ດັງປອກໆ ມັນເປັນຈັ່ງໃດ? ເອົາ ໂອເຄ ອີກກັກໜຶ່ງກໍໄດ້. ໂອເຄ ຄືຊິມືດໆແລ້ວ. ອັນນີ້ 5,000 ເນາະ ນີ້ເນາະ. ໂດຍ. 5,000 ກີບເດ້ພີ່ນ້ອງເອີຍ. ກິນຢູ່ບໍ່ເຈົ້າກະ? ບໍ່ ໂອ້ເນາະ ລືມໆ ແນວນັ້ນບໍ່? ອັນນີ້ຄືໃສ່ຖົງ ຄືພິເສດແທ້ໂຕນີ້. ອັນນັ້ນພິເສດໃຫ້ຄົນທາງເຮືອນ. ລາວລັອກໄວ້ແລ້ວໂຕນີ້ ຊື້ບໍ່ໄດ້ແລ້ວໂຕນີ້. ໜ່ວຍນັ້ນ ຮະ? ໜ່ວຍຖົງລະໃຫຍ່ສຸດ. ນີ້ກໍ 15 ສ່ຳກັນ. ໂຕນັ້ນກໍໃຫຍ່. ໂຕນັ້ນບໍ່? ໂດຍ. ໂອເຄ ອີ່ມເລີຍຕິ ໝາກດຽວກະ ເລືອກກິນ ເລືອກກິນ. ໂດຍ. ເຫັນທາງກີ້ ເອົາໂຕນີ້ນຳກໍໄດ້ ເບິ່ງ ໂຕນີ້ 5,000 ເນາະ. ໂດຍ. ອັນນີ້ກໍຫ້າບໍ່? ໂດຍ. ອັນນີ້ອີກໝາກໜຶ່ງ ຢ່າໃຫ້ມັນຫຼຸດມືເດີ. ວາງກ່ອນກໍໄດ້ແຫຼະ. ແຕ່ວ່າມານີ້ບໍ່ ມາຂົນດິນຊ່ອຍເພິ່ນບໍ່ ມາຫຼິ້ນນຳແມ່ຕູ້ນີ້. ໂດຍ ນ້ອງກໍມາເຮັດວຽກຊ່ອຍເພິ່ນ. ໂອເຄ ຈັ່ງຊິໄປຄຸຍນຳ. ເອົາ ເຮົາເອົາອີກສອງໝາກກໍໄດ້ ໝາກ 15,000 ນະ ເອົາໃຫ້ນີ້ ໂຕໃດກໍໄດ້ ມາ ຊິຊື້ ບ່າວແກ້ວເນາະ ເຈົ້າເອົາໝາກໜຶ່ງເນາະ. ໂອ້ ໄດ້ແລ້ວ. ບໍ່ໄດ້ແນວໃດ ເອົາມາເບິ່ງ ວ່າຊິເອົາເມືອເຮືອນຈັກສອງໝາກເບິ່ງ. ນ້ອງອີສອງ ໜຶ່ງ ສອງ ອັນນີ້ອີກສອງ ຊິໃຫ້ບ່າວແກ້ວໝາກໜຶ່ງ. ໂອ້ ໃຫຍ່ອີ່ຫຼີ 15,000 ປາດ. ໂຕນີ້ເຂົາເຈົ້າວ່າຂາຍແພງ ເຂົາເຈົ້າວ່າ ແພງ ຍັງແພງຢູ່ບໍ່? ໂອເຄ ເຂົາຈະໄດ້ສາມໜ່ວຍ 10. ໂອ້ my god. ໂຕໄດ້ 5,000 ອີກ ນີ້ກໍຫ້າເນາະ. ໂດຍ ໂອເຄ ເທົ່າໃດແລ້ວວະ? ເອົາຫາ ຕອນເປັນແມ່ຄ້າສະຫຼຸດໄມ່ໄດ້ນະ. ນີ້ກໍແມ່ນເນາະ. ໂອເຄ ໂອເຄ ພໍແລ້ວ. ເທົ່າໃດ? ເທົ່າໃດ ເຈົ້າເບິ່ງດູຫາ. ອັນນັ້ນ 30 ໂຕນີ້ 20 ເອົາໂຕນີ້ 20 ເປັນ 50 ເນາະ. ໜຶ່ງ ສອງ ສາມ ໂອເຄ 50 80 ອັນນີ້ 15 95. ລາວໄລ່ແລ້ວ 100,000 115,000 ເອົາ 120,000 ຊະມາ. ໂຕໃດອີກໝາກໜຶ່ງ. ໂອເຄ ອັນນີ້ກໍໄດ້. ໂອເຄ 120,000 ໂອເຄ ມືດແລ້ວ ດຽວລາວຊິພາເມືອອັນນັ້ນລາວ ເພິ່ນຊິຮອດບ້ານນາເອື້ອງບໍ? ໂດຍ ພາຫ້ວຍໄປອີກແລ້ວເນາະ. ຂະໜາດທາງເມືອງຍັງຈະຂີ້ດິນຊາຍ. ເຂົາເຈົ້າໄຖໃໝ່ນີ້ເດ້. ນີ້ເບຣກກະ ເບຣກກໍບໍ່ມີຊ້ຳ. ມັນບໍ່ເຕະ ບໍ່ໄດ້ດອກ ຂ້ອຍນະເນາະ. ບໍ່ໄດ້ ໂອ້ ຫຼາຍຄົນຢູ່ເດ້ນີ້ ນ້ອງໆເພິ່ນຫຼາຍຄົນຢູ່. ອັນນີ້ 100,000 ມັນກໍໄດ້ ຫຼາຍຄົນຢູ່ດອກ ໄດ້ຢູ່. ສວນເຈົ້າຢູ່ພຸ້ນ ໄປປູກຢູ່ພຸ້ນ ແລ້ວແກ່ມາຂາຍຢູ່ພີ້ບໍ່ອ້າຍ? ສວນພໍ່ກັບແມ່. ຍັງບໍ່ໄດ້ເຮັດ. ໂອ້ ໂດຍ ໂດຍ ໂດຍ. ແມ່ເຖົ້າແລ້ວ. ໂອເຄ ມັນບໍ່ມີເງິນນ້ອຍນີ້ຕິ? ເຈົ້າມີບໍ່? ຄັນບໍ່ມີແລ້ວເອົາໝາກໂມໃຫ້ເຮົາອີກ. ເອົາໝາກໂມໃຫ້ລາວ. ເອົາ ຢ່າມັນເບິດ 150,000 ແລ້ວ ເອົາມາໂລດ. 120,000 ຍັງອີກ 30 ເອົາໝາກໃຫຍ່ກໍໄດ້ໄປ ໝາກໃຫຍ່ສອງໝາກ ພໍດີແລ້ວ. ໂອເຄ ອັນນີ້ບໍ່? ໂອເຄ ໂອເຄ ເຈົ້າ ບໍ່ເປັນຫຍັງ ຂອບໃຈ. ປາໂທ້ ຫຼາຍອີ່ຫຼີບັດນີ້. ຮະ ຊິເອົາເມືອປັນພີ່ນ້ອງ ບໍ່ເປັນຫຍັງ. ຂອບໃຈເຈົ້າ ຂອບໃຈ ບໍ່ເປັນຫຍັງ. ດຽວຊິລອງເບິ່ງຈັກໝາກ. ໄປເອົາມີດມາດູແມ່ຕູ້. ຫຳ ເອົາມີດມາໃຫ້ນີ້ ຊິກິນ. ໂອ້ ຂອບໃຈຫຼາຍໆ ມີລາວແຖມໃຫ້ອີກ. ໂອ້ ນີ້ ພີ່ນ້ອງ ແຖມພ້ອມ ແຖມພ້ອມ. ໂອເຄ ໂອ້ ໄດ້ບໍ່? ຄັກອີ່ຫຼີ. ນ້ອງນ້ອຍເພິ່ນໄປນຳກັນ. ໂອເຄ ໂອເຄ ຖອຍໆ ບັດ ເຮັດຊັດ. ໂຄ້ງເລີຍບໍ່? ມີໝາກໂມຊອຍໜຶ່ງ. ເອົາໃຫ້ຂາຍຕໍ່ໃຫ້ບັດນີ້. ຂາຍເທົ່າໃດເອົາ ຄັນຊິຂາຍເອົາ? ໂອ້ຍ ຂ້ອຍກໍຂາຍອັນນີ້ໜ່ວຍເທົ່າໃດວະ? ອັນນີ້ກໍໜ່ວຍ 10 ແລ້ວເນາະ. ອັນນີ້ກໍໜ່ວຍ 10. ວ້າ ເຈົ້າດີ ໄປໝາກໂມນັ້ນນະ ໄດ້ບໍ່? ຊິບໍ່ ໂອ້ ເຂົ້າເກຍກໍໄດ້. ຕົ້ນໄມ້ໄດ້ເອີຍ. ເອົາໝາກໂມນີ້ເດ້. ໄດ້ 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 ໄດ້. ໂອ້ ໄດ້ລະ ກ້ອງເຂົາຄືເຫັນ. ເອີຍ ໂອເຄ ດຽວຊິລອງພາໄປ ໄປເລີຍ ໄປເລີຍ. ມາ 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 ມາເບິ່ງດູ. ເປັນແມ່ຄ້າຈັກມື້ໜຶ່ງ. ເອົາ ມາເບິ່ງດູ ພານ້ອງຊິ ກິກພາເບິ່ງດູເນາະ. ຫຼາຍຄັກນີ້ເນາະ. ອັນນີ້ໂຕລະແຖມໄດ້ໂຕນີ້. ໂຕລະແຖມອັນນີ້. ມີ ລອງເບິ່ງດູ ຕົ້ມແຫ້ງໆ ເບິ່ງດູ. ອາຍາ my god ແດງຈຸ້ຍຫ້ວຍ. My god ແປວ່າຫຍັງ? ສຸດຍອດອີ່ຫຍັງນີ້ບໍ່ ຫຼືວ່າຈັ່ງໃດ? ບໍ່ຈັກແລ້ວ ບໍ່ຈັກຂ້ອຍກໍໄດ້. ເອີຍ ແດງຄັກອີ່ຫຼີເນາະອັນນີ້. ຢ່າພາເດີ ເຈົ້າຖ້າລຸ້ນເດີ. ຖ້າລຸ້ນແນວໃດອີກ ມັນເຫັນຄັກແນ່ເລີຍນີ້ນະ. ບໍ່ ອັນນີ້ລາວແຖມໄດ້ນີ້ພີ່ນ້ອງເອີຍ. ໂອ້ ບ່າວແກ້ວ ຖ່າຍກິນນຳ ມາ ມາກິນນຳເພິ່ນຮ້ອງນະ. ໂອເຄ ໂອເຄ ມາກິນຮະ ມາກິນ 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 ມາກິນ. ໂບ ຖ່າຍເບິ່ງເນາະ. ເປັນຕາແຊບອີ່ຫຼີອັນນີ້. ຊື້ເດີ ໝາກໂມເດີ. ເອົ້າ ປີ້ງເທົ່າໃດບໍ່? ປີ້ງ ອັນນັ້ນປີ້ງ 2000 ຊື້ ພໍກິນແລ້ວ. 2000 ເຈົ້າຊື້ຊ່ອຍຂ້ອຍແດ່ເດີແມ່ຕູ້. ອ້າວ ຟາດຊະກ່ອນຈັ່ງຊື້. ແດງຄັກອີ່ຫຼີເນາະ. ເອົາມາແກ້ວໄປ ເຊີນ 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 ເຊີນ. ຊີມກ່ອນເດີ. ນັ່ງກິນໂລດ ສະບາຍໆ. ອ່ະ ພີ່ນ້ອງ ພໍດີບໍລີກຳລັງຊິມາເບິ່ງງານເຮືອນນ້ອງອູນ້ອງອີນີ້ແຫຼະ. ມາເບິ່ງແລ້ວກໍເລີຍເຫັນເພິ່ນມາຂາຍໝາກໂມ ກໍເລີຍແວະຊື້ໝາກໂມຊ່ອຍເພິ່ນກ່ອນ. ບໍ່ ບ່າວແກ້ວ. ຫວານຢູ່ ເລີຍຈັ່ງຊິໄປຄຸຍກັນນຳຫຼັງ. ເຈົ້າຕ້ອງຊື້ພຽງ 2000 ຜູ້ໃດນີ້. 2000 ບໍ່? ໂດຍ ແຕ່ 10000 ແລ້ວແຫຼະ. ເຫັນນ້ອງກິກໄລ່ສຳພາດແມ່ຕູ້ຢູ່ກີ້ນີ້ ຈະເປັນຢູທູບແລ້ວບໍ່ລະ? ໂດຍ ໂດຍ. ໃຊ້ໂທລະສັບເຈົ້ານະ. ນີ້ ໆ ນີ້ບໍ່? ໂດຍ. ເວີຍ ອັນນີ້ ໂດຍ. ເອົາ ແລ້ວຈັກໜ່ອຍເຈົ້າສຳພາດບ່າວແກ້ວໃຫ້ອ້າຍເບິ່ງນີ້ເດີ. ໂດຍ ໂດຍ. ໂອເຄ ໂອເຄ. ມາຮອບນີ້ນ້ອງກິກປ່ຽນໄປເບິ່ງ ຂໍໂທດເດີ. ໂດຍ. ມາເປັນຢູທູບແລ້ວບັດນີ້. ໂດຍ ໂດຍ. ເອົາໃຫ້ບັກຫຳມາກິນໄໝ ຫຳມາກິນໄໝ ຫຳ ກິນ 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 ແດງຄັກອີ່ຫຼີເນາະ ພີ່ນ້ອງເອີຍ. ເດ້ ມາຈາກປຽງວ່າວັນນີ້ຂາຍດີຂະໜາດເລີຍ. ເດ້ ເດ້ ວັນນີ້ກະ 4000 6 8 10 12 14 ຫັ້ນເດ້ ຂ້ອຍໄດ້ຂາຍແລ້ວ ໄດ້ 14000 ແລ້ວ. ວ່າ ໂດຍ. ແຊບຫຼາຍ ແຊບຫຼາຍ. ປັນກັນລູກ ປັນກັນ ໃຫ້ມັນທົ່ວກັນ ກໍບໍ່ພໍກໍພາອີກຫັ້ນ ຫຼາຍໝາກຢູ່. ເອົາອີກບໍ່? ເອົາ ເອົາ ເອົາໃຫ້ ອ່ະ ເອົາ ເອົາລູກ. ເປັນຫຍັງນະ? ນ້ອງບໍ່ຮູ້ ຫຼືວ່າເພິ່ນເຫັນນ້ອງຂາຍໝາກໂມໃຫ້ແລ້ວເພິ່ນບໍ່ຊື້ບໍ່? ນ້ອຍໃຈແລ້ວບໍ່ລູກ? ອ່ະລູກ. ບໍ່ໄດ້ຂາຍ ໃຫ້ກິນຊື່ໆ. ເອົາ ປັນຫຍັງວະ? ອາຍຸກວ່າທີ່ແມ່ເອົາໃຫ້ນາຍມັນ ແນວນັ້ນໄດ໋. ຫຼືວ່າເພິ່ນເຫັນນ້ອງຂາຍບໍ່? ແຊບຫຼາຍ ແຊບຫຼາຍ. ນີ້ ໄດ້ 14,000 ແລ້ວເດີມື້ນີ້. ຂ້ອຍເຊື່ອບ່າວແກ້ວບໍ່ກ້າເມືອແລ້ວບາດນີ້ ແມ່ນບໍ່? ກ້າຢູ່ບໍ່ຊ່ຳນີ້? ກໍສູ້ໄດ້ຢູ່. ພໍດີສະຫຼົວ. ແມ່ນ. ອາດຈະລອງເບິ່ງ ແຕ່ວ່າພໍສູ້ໄດ້ກະ ບໍ່ຍາກ ບໍ່ຫານນະ. ໃຫ້ນ້ອງກິກມາສົ່ງບໍ່? ຫຶ? ບໍ່ແລ້ວ. ລູກນາຍບໍ່? ເຈົ້າຖິ່ນບໍ່? ໂດຍ. ເຮີ້ຍ ລາວເມືອອະ ລຸກມາ ລຸກມາ. ບ່າວແກ້ວ ບ່າວແກ້ວ ຢຸດ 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 ຢຸດ. ສະບາຍດີ. ໂອ້ຍ ສະບາຍດີ. ເຈົ້າໄປໃສນີ້? ຊິເມືອແລ້ວເດ້ນີ້. ໂອ້ຍ ເດີນທາງປອດໄພເດີ. ໂດຍ. ໄດ້ຫຍັງນີ້? ໄດ້ນ້ຳກິນບໍ່? ບໍ່. ຄັນກິນເອົາໃຫ້ເລີຍໄດ໋ນີ້. ໂອ້ ຂ້ອຍເອົາກໍໄດ້ ຂອບໃຈເດີ. ໂດຍ ບໍ່ເປັນຫຍັງ. ເພິ່ນເລີຍໄປຫາພໍ່ເຖົ້າຄັບ. ເອີ ດຽວມື້ໜ້າຂ້ອຍຊິໄປນຳໃໝ່ເດີ. ໃສລະ? ດຽວມື້ໜ້າຂ້ອຍຊິໄປສຳພາດນຳເຈົ້າຫັ້ນນະ. ໄດ້ ໄດ້. ເອີ. ເອີ ແຕ່ວ່າໄປມື້ອື່ນບໍ່ໄດ້ ໄດ້ສຳພາດຢູ່ ໄດ້ຢູ່. ເຈົ້າມາພີ້ບໍ່ ມື້ອື່ນຂ້ອຍຊິມາສຳພາດ. ທາງເບິ່ງກ່ອນ. ມັນຄາວຽກ. ໂດຍ ໂດຍ ໂດຍ. ຖາມເທົ່ານີ້ບໍ່? ຈົບແລ້ວ. ຍັງ ຍັງ ຂ້ອຍເບິ່ງລົດເຈົ້ານີ້ ຄືມາເທ່ແທ້ບ່າວແກ້ວ. ຮະ? ລົດເຈົ້າຄືຂອງແທ້ແທ້. ຂອງແທ້ຢູ່ຊິໄດ້ເປື້ອນເບິດແລ້ວນີ້. ອັນນັ້ນ ມາໃຫ້ຂ້ອຍລ້າງກໍໄດ້. ລ້າງບໍ່? ໂດຍ. ລ້າງບໍ່? ເອີຍ ເມືອຊະ ຄ່ຳແລ້ວ. ຄືຊິບໍ່ມີແນວເວົ້າແລ້ວ. ເດີນທາງປອດໄພເດີ. ໂອເຄ ໄດ້ບໍ່? ໄດ້ຢູ່ລະຫວາ? ໄດ້ ໄດ້ ໄດ້. ໂອເຄ ມາເບິ່ງ ໂອເຄ ມາສຳພາດນ້ອງໆກໍເດີ. ເອີ ເອົາ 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 ເອົາ. ສະບາຍດີ. ນ້ອງເພິ່ນຢາກລອງເປັນຢູທູບ ເພິ່ນວ່າ. ເອົາ ເອົາ ໂອເຄ ລອງເບິ່ງ. ສະບາຍດີນ້ອງອູ. ສະບາຍດີນ້ອງເຮີຍ. ໂທລະສັບ. ສະບາຍດີນ້ອງ ອັນນະ ນ້ອງນ້ອຍ. ສະບາຍດີນ້ອງປາ ນ້ອງ ອັນນະ ນ້ອງຫຍັງກໍ ນ້ອງ ນ້ອງກາ ນ້ອງຫຍັງກໍ ເອີ ນ້ອງອາ. ສະບາຍດີແມ່ຕູ້. ສະບາຍດີ. ຫາດຽວກິນຫຍັງອັນນີ້? ໂອ້ຍ ກິນໝາກໂມ ມາກິນໂມນຳດຽວມາ. ໂດຍ ໂດຍ ກິນ ກິນ ກິນ. ຫຼານເຈົ້າຄືສະໝັກແມ່ຕູ້? ເອົາບໍ່ຊ່າງ. ກິນເປັນຕາແຊບແທ້ເນາະ ອັນນີ້ເນາະ. ເອີ ເອົາບໍ່ຊ່າງ. ເອົາ ກິນ ກິນ ກິນ. ນຳເພື່ອນ ມົວນ້ຳຫູ ມົວນ້ຳຕາ. ກິນເບິ່ງດູນ້ອງເຮີຍ. ໂອ້ຍ ເປັນຕາແຊບ. ລວມເລືອດແລ້ວ ແລ້ວກໍກຳລັງແຊບຈັ່ງນີ້. ເອີ ເປັນຕາແຊບຂະໜາດ. ເອີ. ຫູນ້ຳຕານ້ຳໝູ. ອັນນະ ເຈົ້າມາໃສແມ່ຕູ້ໝາກໝໍນີ້? ໂອ້ຍ ຊື້ນຳເຂົາ. ເອີ ເຂົາຂາຍເທົ່າໃດນີ້? ໂອ້ຍ ໜ່ວຍ 10 ໜ່ວຍ 20 ໜ່ວຍ 5 ນີ້ແຫຼະ. ເອີ ເຈົ້າຊື້ເທົ່າໃດແມ່ຕູ້? ໂອ້ ຫຼາຍເຕີບ. ເອີ ເສຍດາຍແຕ່ຂ້ອຍມາບໍ່ທັນເນາະ ຊັ້ນຂ້ອຍຊິຊື້ໃຫ້ເຈົ້າ. ເຈົ້າໄປບໍ່ມາ. ຈ່າຍນີ້ ຈ່າຍເງິນນຳຫຼັງກໍໄດ້. ໂອ້ຍ ມື້ນີ້ຂ້ອຍບໍ່ໄດ້ຖືເງິນມານະ. ເອີ ຫົວໄວກັນເວີຍ. ເອີ ອັນນະ ລາວກິນເຂົ້າກັບຫຍັງນະ? ຖາມ ກິນເຂົ້າກັບຫຍັງມື້ແລງນີ້? ສະບາຍເລີຍ. ກິນເຂົ້າແລງກັບຫຍັງເນາະແມ່ຕູ້ ມື້ນີ້? ບໍ່ມີ. ເອີ ທາງເຮົາກໍບໍ່ໄດ້ຊື້ແນວກິນມາຝາກເຈົ້າໃດ໋ ເຮົາກໍລືມ. ບໍ່ເປັນຫຍັງ. ເອີ ລືມ ຫຼືຕັ້ງບໍ່ຊື້? ລືມ ລືມ. ອັນນະ ແມ່ຕູ້ບໍ່ໄດ້ໄປຫາຂຸດກະປູບໍ່? ບໍ່ ບໍ່ໄດ້ໄປຂຸດຢູ່ ຢ້ານແຕ່ວ່າເຈົ້າກໍໄປຫາຂຽດ. ບໍ່ແຫຼະ ຄູນເຮືອນ. ເອີ ມື້ອື່ນຂ້ອຍຊິມາຄູນຊ່ອຍເຈົ້າເດີແມ່ຕູ້ ຄັນຂ້ອຍບໍ່ຄາວຽກເດີ. ເອົາ ມາເຫົ່າຫຍັງອີກບັດນີ້? ເຂົາຢູ່ທາງ ອັນນະ ນ້ອງນະຄືຢູ່ໄກແທ້ ຫຍັບເຂົ້າມາໃກ້ໆແດ່ຕິ. ກ້ອງຂ້ອຍແຮງບໍ່ເຫັນນີ້ ແລ້ວໂທລະສັບກໍບໍ່ມີຊ້ຳນີ້. ລະ ຮ້ອງເພງໄດ້ບໍ່? ເພງຫຍັງເນາະ? ອາມ ຢາກຟັງໄອ້ກິກຮ້ອງເພງບໍ່? ໂອ້ຍເດ້ເນາະ. ຢາກຟັງບໍ່? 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 ຟັງຢູ່ຈ້ະ. ເພງຫຍັງເດເນາະ? ແຕ່ຂ້ອຍຮ້ອງໄດ້ແຕ່ໂອ້ຍເດເນາະນະ. ຂ້ອຍບໍ່ເປັນ. ໂອ້ຍເດເນາະນະ. ເຈົ້າຢ່າຫົວແມ່ ຂ້ອຍຢາກຫົວນີ້ແມ່ຕູ້. ໂອ້ຍເດເນາະ. ພີ່ ຫັນໜ້າມາຫາອ້າຍພີ່. ພໍແຕ່ຫຼຽວເນາະ ລະແມ່ນເຫັນໜ້າ ຂາວມາເນາະ ຍິ້ມແປນແວນ. ເອົ້າ ແນວໃດວ່າບັດນີ້ຂ້ອຍກໍ ດຽວເອົາໃໝ່ ເບິ່ງ ຫັນໜ້າມາຫາອ້າຍກ່ອນ. ໂອເຄ. ໂອ້ຍເດ້ເນາະ ພໍແຕ່ຫຼຽວເນາະ ແລະແມ່ນເຫັນໜ້າ. ພີ່ ຫັນໜ້າມາຫາກ້ອງອ້າຍພີ່. ເອົາ ຕັ້ງໃຈເອົາ. ໄດ້ ຂ້ອຍຕັ້ງໃຈ. ໂອເຄ ໂອເຄເດີ ເອົາເດີ ມາລອບນີ້ນ້ອງເພິ່ນແປກໆ ພີ່ນ້ອງເອີຍ. ເອົາ ລອງເບິ່ງ ເອົາ ລອງເບິ່ງ ເອົາ. ໂອ້ຍເດ້ເນາະ ພໍແຕ່ຫຼຽວເນາະ ແລະແມ່ນເຫັນໜ້າ ຂາວມາ ຢ່າຫົວ ຂາວມາເນາະ ຍິ້ມແປນແຫວນ. ເອົາແບບໃດວະບັດນີ້ ຂ້ອຍກະລືມແລ້ວບັດນີ້. ໂອ້ຍ ມື້ໜ້າມື້ອື່ນຂ້ອຍຊິຊ້ອມໄວ້ເດີ. ໂອ້ຍ ບໍ່ໄດ້ແບບນີ້ ບໍ່ຜ່ານ. ຈັກແບບໃດເນາະ. ແຕ່ເກົ່າບໍ່ໄດ້ຮ້ອງເພງບໍ່ຊັ້ນນະ? ບໍ່. ເພງໄທບໍ່ໄດ້ຮ້ອງບໍ່? ບໍ່. ບໍ່ເຄີຍຮ້ອງ. ຂ້ອຍກະໄປສຳພາດແລ້ວຂ້ອຍກະບໍ່ໄດ້ຮ້ອງ. ລຳຄືແມ່ໝໍລຳໄດ້ບໍ່ລະ? ລຳແບບໃດເດ້ເນາະ? ເອົ້າ ລາວລຳແບບໃດຊັ້ນ? ລາວລຳກ່ອນລາວ. ຈັກແບບໃດ ນ້ອງກະລືມ ນ້ອງກະບໍ່ຈື່ນະ. ອ້າວ ອັນນັ້ນ ເຈົ້າອີ່ມແລ້ວບໍ່? ອັນນັ້ນ ແມ່ຕູ້ ມື້ນີ້ຜົວເຈົ້າກະຢູ່ບໍ່? ຢູ່. ເອີ ເພິ່ນບໍ່ໄດ້ເມືອດອງແລ້ວຫວາ? ບໍ່ ເຂົາໄວ້ຮ້ອນ. ເອີ ອ້າວ ພໍແລ້ວ ມັນອັນນັ້ນແລ້ວນະ ມັນຮອດຕົວຂາວມາແລ້ວນະ ນ້ອງເຮີຍ. ໂອ້ຍ ລູກເອີຍ ຜ່າອີກ ຜ່າອີກນຳຫຼັງຫະ. ມາ ມາ ດຽວຂ້ອຍຊິຜ່າໃຫ້ ຂ້ອຍຂາຍພິງ 10 ພິງ 20. ພໍບໍ່ ຫຼືຜ່າອີກ? ພໍບໍ່? ພໍແລ້ວ. ພໍບໍ່? ພໍແລ້ວ ພໍແລ້ວ. ເອົາບໍ່ນ້ຳນີ້? ເອົາ ຂ້ອຍຊິໃຫ້ເຈົ້າກິນເດີ. ເອົານ້ຳບໍ່ແກ້ວ ເອົາອີ່ຫຼີບໍ່ນະ? ເອົາອີ່ຫຼີເລີຍ. ເອີຍ ຫຼາຍ ພໍແລ້ວ ເຈົ້າກະຖິ້ມແລ້ວເດ້. ເອົາປ່ຽງໂຕນີ້ ເອົາ ເອົານ້ອງເຮີຍ. ເພິ່ນຫາເລາະສຳພາດຢູ່. ມັນເຮັດໃຫ້ມຶງດ່າ. ນ້ອງອູ ເຈົ້າກະອາບແລ້ວຫວານ້ຳມື້ນີ້? ຍັງ. ເອີ ພໍດີນີ້ແຫຼະ. ເອີ ອັນນ່າ ນ້ອງປາເດ້ ອາບໝົດແລ້ວບໍ່? ໂອ້ຍ ຍັງຈ້ະ. ແມ່ຕູ້ ເຈົ້າກະອາບແລ້ວບໍ່ນ້ຳ? ຍັງ. ເອີ ຢ່າບິດເບືອນແມ່ລູກ. ເຈົ້າບໍ່ໄດ້ໄປການຂຽດບໍ່ແມ່ຕູ້? ບໍ່ໄດ້ໄປ. ເອີ ແມ່ຕູ້ ອັນນ່າ ໝາກໝໍໃຜນະ ຄືກອງຢູ່ພຸ້ນຢູ່ບໍ່? ຢ່າພາເດີ ຂ້ອຍໄປສຳພາດເບິ່ງກ່ອນເດີ. ໄປ. ເຊ ເຊ ອັນນ່າ ໝາກໝໍນີ້ເຈົ້າຊື້ຫຼາຍແທ້ແມ່ຕູ້? ຂ້ອຍຈະໄປຂາຍຕໍ່ມື້ອື່ນ. ໂອ້ ຂາຍບຸນດົງມະກໍບໍ່? ໂດຍ. ເອີ ໂຈມຂຶ້ນລົດໃຫ້ອ້າຍແດ່. ໄດ້ ໄດ້ ອາ ຍຸບກ້ອງໃຫ້ຂ້ອຍແດ່. ເອີ ຈັບກ້ອງໃຫ້ແດ່ມາ. ເສຍຫາຍນີ້ ຄົນກິນຊ່ອຍລົດອ້າຍແດ່ມາ. ມາ ຍຸບກ້ອງໃຫ້ຂ້ອຍແດ່ແມ່ຕູ້. ເຈົ້າກໍຍຸບໄດ້ຢູ່ລະຫວາ. ຢ່າພາກ່ອນເດີ ນ້ອງໃຫ້ແມ່ຕູ້ຍຸບກ້ອງ. ເອີ ເອົາ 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 ແມ່ຕູ້ ເອົາ ເຈົ້າເຮັດກ້ອງຂ້ອຍເສຍຫາຍເດີ. ເອົາ ອັນນະ ດຽວ ຫຳ ດຽວ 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 ແປັບໜຶ່ງ. ຂ້ອຍຢາກລ້ຽງປາເດ້ເນາະ. ບາດນີ້ກໍໄປເບິ່ງຫ້ອງນ້ຳແມ່ຕູ້ເນາະ ຫຼັງຈາກເພິ່ນຢາກກິນໝາກໝໍແລ້ວກະ ໄປ ໄປ ໂອເຄ ມາເບິ່ງຫ້ອງນ້ຳທາງນ້ອງໆເພິ່ນກ່ອນ ພີ່ນ້ອງເອີຍເນາະ. ມີຢູທູບໃໝ່ມານຳມື້ນີ້. ໂດຍ. ໂອ້ ເຈົ້າຊິເຮັດອີ່ຫຼີບໍ່? ອ້າຍຊິຕັ້ງຊ່ອງໃຫ້. ເຮັດ. ຮະ? ເຮັດ. ເອີ ຢາກເປັນຢູທູບໄດ້. ອັນນີ້ມາຈາກໃຜ? ບໍ່ພາສຳພາດກໍຢ່າ ເວົ້ານຳອ້າຍຕົງໄປຕົງມາກ່ອນ. ບໍ່ພາເວົ້າກ້ອງກໍຢ່າ. ໂດຍ ໂດຍ. ເຈົ້າເຫັນໃຜເຈົ້າຈັ່ງຢາກສຳພາດ? ນ້ອງເຫັນບ່າວແກ້ວ. ເຫັນບ່າວແກ້ວ. ໂດຍ. ກໍເລີຍຢາກເປັນຄົນສຳພາດບາດນີ້. ໂດຍ. ເອີ ໄປແບບບ່າວແກ້ວ. ໂອເຄ ໂອ້ ກໍ່ຮຽບຮ້ອຍແລ້ວ. ໂດຍ ເບິ່ງກ່ອນ ນ້ອງແລ້ວມາກໍ່ ຄັກແນ່ບໍ່? ໂດຍ. ເອີ ເຈົ້າມາກໍ່ກັບໃຜນາງ? ມາກໍ່ ນ້ອງມາກໍ່ຊ່ອຍພໍ່ຊ່າງ. ເອີ ເພິ່ນຈ້າງເຈົ້າບໍ່? ເພິ່ນມີແນວກິນເພິ່ນກໍໃຫ້ເດ້ ນ້ອງກໍມາກໍ່ຊ່ອຍ. ເອີ ນີ້ຕັ້ງວົງກົບຮຽບຮ້ອຍແລ້ວພີ່ນ້ອງເອີຍ. ບໍ່ໄດ້ມາພໍຫຼາຍມື້ ບໍ່ດີກະ ແຕ່ ໂອ້ ໂຖສ້ວມຍັງຢູ່ເນາະ ໃສ່ຂອງເອົາໄວ້ແລ້ວ ແຕ່ວ່າບໍ່ທັນໄດ້ໃສ່. ປະຕູ PVC ນີ້ບໍລິສັ່ງມາໃຫ້ຮຽບຮ້ອຍ ແຕ່ວ່າຍັງບໍ່ທັນໄດ້ໄປຈ່າຍເງິນເພິ່ນຊ້ຳ. ຂອງແທ້ແທ້. ງາມບໍ່? ງາມ ງາມບໍ່ລະ? ໂດຍ. ເອີ ແລ້ວກໍມັນຍັງຂາດບລັອກ ຄືວ່າ 10 ປາຍກ້ອນນີ້ລາວສົ່ງມາບອກ ແຕ່ຍັງບໍ່ທັນໄດ້ຊື້ມາຢູ່ ມາຮ້ານເພິ່ນປິດກ່ອນ ພີ່ນ້ອງເອີຍເນາະ. ຍັງບໍ່ຫຼາຍປານໃດ ນີ້ກໍແລ້ວໄດ໋. ພີ່ມາເບິ່ງທາງຫຼັງພີ້ນາງ. ໂດຍ ໂດຍ. ມາ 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 ເຈົ້າເຮັດຊ່ອຍພໍ່ຊ່າງບໍ່? ໂດຍ ນ້ອງກໍມາເຮັດຊ່ອຍເພິ່ນ. ເອີ ເອົ້າ ແຕ່ທໍ່ນີ້ມັນບໍ່ສ່ຳກັນເນາະນີ້ເນາະ. ໂດຍ. ຮະ ມັນເປັນຈັ່ງໃດ? ໂຕນີ້ເລິກ ມັນແຕກ. ໂດຍ. ເອົ້າ ມັນຄືແຕກ? ປ່ນລົງໄປວານນີ້ເລີຍ ອົງສາມສີ່ຄົນເອົາລົງ. ພວກອັນມາແກ່ດິນ ຕົວລຸ່ມຫັ້ນບໍ່ເຕະ? ໂດຍ. ຈະບໍ່ເປັນຫຍັງດອກ ແຕ່ວ່າຄວາມໝາຍຕົວນີ້ເລິກກວ່າເນາະ. ໂດຍ. ມັນກໍເລີຍຫຼຸບກວ່າ. ໂດຍ. ບໍ່ເປັນຫຍັງ ເພາະເຮົາເຮັດທໍ່ຊຶມຢູ່. ໂດຍ. ແຕ່ກໍຢູ່ລຸ່ມ ບໍ່ເປັນຫຍັງ ຈະມີຖົມ ແຕ່ມັນມີແຕ່ມັນບໍ່ສ່ຳກັນແຄ່ນັ້ນແຫຼະ. ກະຢ່າ ປິດໄວ້ ເຫຼືອແຕ່ຕອນນັ້ນກໍໄດ້ ມັນສອດ ມັນລຸກັນຢູ່ເດ້. ຈັກກູ ແຮງບໍ່ພໍມັນນະ ຄວາມໝາຍວ່າ. ໂດຍ. ຄົນບໍ່ຫຼາຍ ຂ້ອຍກັບແມ່ຊູ. ເຈົ້າກໍດຶງນຳກັນບໍ່ນ້ອງກິກ? ໂດຍ. ນ້ອງ ນ້ອງກິກ ນ້ອງບໍ່ໄດ້ມາ. ເອີ ບໍ່ໄດ້ມາ ມາຢ້ຽມແມ່ເຖົ້າ ແລ້ວກໍໄປກິນດອງເຂົາ. ໂອເຄ ໂອເຄ ກໍປະມານນີ້ແຫຼະ ຫຼັງເບິ່ງກໍເດີ ສັງກະສີກໍມາແລ້ວເນາະ. ໂດຍ. ຍັງເຫຼືອແຕ່ບລັອກນະ ຢູ່ໃສສັງກະສີ? ໂອ້ ອັນນີ້ບໍ່? ໂດຍ. ພາມາເບິ່ງເຮືອນບັດນີ້. ໂດຍ. ຫ້ອງນ້ຳກໍຄືຊິບໍ່ດົນລະພີ່ນ້ອງເອີຍ. ຈິງໆ ເຮົາວ່າຊິມາຈ່າຍເງິນພໍ່ຊ່າງ ແຕ່ວ່າພໍ່ຊ່າງລາວ ເພິ່ນຂຶ້ນເຊໂປນຄືວ່າຊັ້ນ ເພິ່ນໄປວຽກເພິ່ນຫັ້ນນະ. ສັງກະສີຂອງແທ້ເດ້ນີ້. ນີ້ສັງກະສີ ພີ່ນ້ອງ 12 ຟຸດນີ້ແຫຼະ ຄືວ່າເຈັດແຜ່ນ. ເດີ ນັບເບິ່ງດູນະ ລະວັງມັນບາດມືເດີ ຄ່ອຍໆເດີ. ໜຶ່ງ ໂອ້ ຄ່ອຍໆ ໂອ້ຍ ບາດມືເລີຍນະເອີຍ ຄ່ອຍໆ. ສອງ ວ້າ ຄືອັນນ່າຕີບກັນແທ້ວະ. ຕີບ ນ້ອງນັບບໍ່ໄດ້ ມັນແໜ້ນ. ຄ່ອຍໆ ຄ່ອຍໆ ມັນຖືກມືເດີ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແຜ່ນ. ຫຶ? ຫົກບໍ່? ຫົກຫຼືເຈັດ? ເບິ່ງນະ ບໍ່ໄດ້ຕີບ. ຫົກບໍ່ຫຼືເຈັດ? ອ້າຍກໍບໍ່ຢາກຈື່ເລີຍ ອ້າຍສັ່ງ. ອັນນ່າ ເຈົ້າມາຍັງໄພເຮົາບໍ່ໄດ້ບໍ່? ເອີ ໜຶ່ງ ເຈົ້າດີ ສອງ ສອງ ສາມ ສີ່ ຫ້າ ເຈັດ ເຈັດເນາະ. ເຈັດ ໂດຍ. ໂອເຄ ເຈັດແຜ່ນ ໂອເຄ ຖືກຕ້ອງ. ໃສ່ກ່ອງນ້ອງບັດນີ້ 12 ຟຸດ. ໂອ້ຍ ຢູ່ໆ ຢຽບໄໝ? ຄວາມຍາວ ເດ້ ໂອ້ ເດ້ ໄປຢຽບຂອງຂ້ອຍບັດນີ້. ເປັນແມ່ຄ້າອອນລາຍຊະ ເຈົ້າຄືຊິໄດ້ຢູ່ ອ້າຍເບິ່ງນີ້ ຄືຊິເວົ້າໄດ້ນ້ຳໄຫຼໄຟດັບຢູ່. ຂາຍຫຍັງວະ? ພໍ່ຄ້າອອນລາຍ ຂາຍຫຍັງ ຊິຂາຍຫຍັງແຫຼະ ແຄ່ນັ້ນແຫຼະ ຂາຍເສື້ອ ຂາຍຜ້າ ຂາຍຄຣີມກັນແດດ ຂາຍອີ່ຫຍັງກໍວ່າໄປ. ນ້ອງບໍ່ມີແນວຂາຍ. ຂາຍຂຽດ. ນ້ອງບໍ່ໄດ້ໄປກ້ານ. ເອີ ຂາຍໄຂ່ມົດແດງ. ບໍ່ມີໃຜໂຄມ. ເອີ ໂອເຄ ໂອ້ ເອົາດິນເຂົ້າສວດໂຈໂກ້ແລ້ວນີ້ເນາະ. ໂດຍ. ເອີ ຄືໄດ້ຍິນວ່າບ່າວແກ້ວຈ້າງໃຫ້ບໍ່? ໂດຍ ພຸ້ນເດ້ ໂຕບ່າວແກ້ວຈ້າງໃຫ້. ເອົາແລ້ວຍັງຈ້າງໄດ້ຊ່ຳນີ້ບໍ່? ໂດຍ ຢູ່ເພິ່ນເມືອກິນດອງ. ໂອ້ ຍັງຊິມາຂົນໃຫ້ເຕັມພຸ້ນບໍ່? ໂດຍ. ແຍກໂຕນີ້ນ້ອງຂົນໂຕນີ້. ເອີ ຈ້າງ ແຍກໂຕນັ້ນ ຈ້າງໃຜຫາ ຈ້າງໃຜຂົນ? ຈ້າງ ພໍ່ນາງປູດ ແລ້ວກະພໍ່ເຖົ້າໜຶ່ງ ຕຸ້ຍໆ. ພໍ່ເຖົ້າຕຸ້ຍໆ. ໂດຍ. ເທົ່າໃດນີ້ເພິ່ນເອົານີ້? ເທົ່າໃດ? ອັນສີ່ຫ້ອງນີ້ 2 ລ້ານ 2. ລ້ານ 2. ໂດຍ. ເອີ ສອງຄັນ. ຂຸດນຳໄຮ່ນາເຈົ້ານີ້ບໍ່ຕຸ? ໂດຍ. ເອີ ໂດຍ ນ້ຳມັນເພິ່ນເອງ. ໂດຍ. 1,200,000 ກີບ ປະມານ 1,800 ບາດ ປະມານນີ້ແຫຼະພີ່ນ້ອງ. ກະທຳມະດາພໍຈ້າງຢູ່. ມາເຫັນອັນຍູ້ລໍ້ແລ້ວ ໂອ້ຍ ແມ່ເອີຍວ່າ ໃຜຊິຊ່ວຍວ່າ ໃຫ້ຫາຄົນຂຸດແກ່ໃຫ້ເຈົ້າ. ແມ່ນ. ບອກເພິ່ນ. ແມ່ນໆ ເອື້ອຍຜູ້ຊ່ອຍຊຸມເຈົ້ານີ້ແຫຼະ. ໂດຍ. ເພິ່ນກໍຄຸຍນຳເຮົາຢູ່ ແຕ່ວ່າເຮົາບໍ່ວ່າງມື້ກ່ອນຫັ້ນແຫຼະ ເພິ່ນໄດ້ໃຫ້ບ່າວແກ້ວມາຫາໃຫ້ແດ່ວ່າຊັ້ນ ເພາະວ່າຖ້າຂົນເອງມັນກໍບໍ່ງ່າຍນະພີ່ນ້ອງເອີຍ. ເອີ ຂົນເອງໂຕນີ້ຫາ ສາມຫ້ອງບໍ່ ເພິ່ນເອົາລ້ານສອງນະ? ໂດຍ. ເອີ ອັນເຕັມໂຕນີ້ເຈົ້າຂົນເອງເຈົ້າໂຕນີ້? ໂດຍ ໂຕນີ້ລະຂົນເອງ ພາລູກຂົນເອງ. ເອີ ສາມຫ້ອງເພິ່ນເອົາລ້ານສອງເນາະ. ໂດຍ. ເອີ ໂອເຄ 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 ເບິ່ງ ຂຶ້ນມາພີ່ນ້ອງກິກ. ໂດຍ. ເປັນຈັ່ງໃດເຮືອນແມ່ຕູ້ນີ້ງາມບໍ່ເຈົ້າ? ງາມ. ອະທິບາຍໃຫ້ອ້າຍຟັງເບິ່ງດູ. ງາມແຮງ. ງາມແຮງບໍ່? ໂດຍ. ແຕ່ຄວາມໝາຍວ່າລ້ານສອງນ້ອງເພິ່ນກໍຂົນເຂົາແດ່ແລ້ວເດ້ພີ່ນ້ອງ. ຂົນເຄິ່ງແດ່ແລ້ວນະ. ຂົນເຄິ່ງແດ່ແລ້ວ ບໍ່ໄດ້ແມ່ນວ່າຊິ ໂດຍ ອັນຂົນທັງເບິດນະ ເພິ່ນກະ ລາວເທຄານໃຫ້ເບິດເລີຍ. ໂດຍ. ທັງຄານເອັນທັງອີ່ຫຍັງ ແບບເປັນແບບນີ້ເລີຍ ແຕ່ບໍ່ໄດ້ກໍ່ໂຕນີ້ ແຄ່ເທຄານຊື່ໆ. ໂຕນັ້ນກໍເທຄານ ເທຄານ ເທຄານ ກໍ່ແຕ່ຮອບໆຫັ້ນ. ເດ້. ເຈັບໄດ້ຫຳເອີຍ. ແຕ່ວ່າສູງຄັກເຮືອນນ້ອງເພິ່ນນີ້. ຂຶ້ນມາລະເບິ່ງຮູ້ສຶກວ່າມັນ ງາມ ເນາະ. ໂດຍ ງາມເນາະຫຼານເນາະ. ໂດຍ ແລ້ວກໍສະຫວາດສະເຫວີຍ. ໂດຍ ດີພີ່ນ້ອງເອີຍ. ດຽວເບິ່ງກ່ອນ ຂັ້ນຕອນຕໍ່ໄປກໍຈັ່ງວ່າກັນ. ມີແຕ່ເອື້ອຍເພິ່ນຖາມວ່າ ຄັນຢາກມຸງຫຼັງຄາ ແລະ ຊ່າງເພິ່ນຊິເອົານຳເທົ່າໃດຈັ່ງໃດນະ ເພິ່ນກໍຖາມບ່າວລີຢູ່. ຖາມຊ່າງເພິ່ນແລ້ວ ລາວວ່າເອົາປະມານ 16,000 ບາດວ່າຊັ້ນ ຄ່າຊ່າງ. ແຕ່ວ່າຕ້ອງຊື້ໄມ້ຊື້ຕອກອີກ ຊື້ສັງກະສີອີກ. ໄມ້ ສະຫຼຸບແລ້ວໄມ້ກໍຄືເກົ່າບໍ່ຕູ້ ໄມ້ນຳນາເຈົ້າກໍໄດ້? ຄືເກົ່າ. ເອົາມານັ່ງ ຂຶ້ນມານັ່ງຢູ່ພີ້ກໍໄດ້. ຫຼານໃຫ້ເພິ່ນໄປກ່ອນກໍໄດ້ ນັ່ງແຕ່ເຈົ້າກໍໄດ້ ບໍ່ເປັນຫຍັງ. ເພິ່ນບໍ່ຢູ່ບໍ່? ເພິ່ນບໍ່ຢູ່. ໄປນັ່ງກັບນາງກິກກໍໄດ້ຫັ້ນນະ. ຂອງແທ້. ໂອເຄ ພີ່ນ້ອງເອີຍ ຕອນແລກຫັ້ນຄຸຍກັບແມ່ຕູ້ວ່າຢາກໃຫ້ລາວພາເອົາໄມ້ນຳນາລາວເອງນະ ແຕ່ວ່າຖາມໄປຖາມມາ ເຂົາເຈົ້າວ່າຊິເອົາແມັດລະ ແມັດ 15,000 ບໍ່? ໂດຍ. ເຈົ້າວ່ານະ. ໂດຍ. ບ່າວລີກໍເລີຍມາໄລ່ເບິ່ງ ມັນຊິຊ່ຳເຮົາຊື້ເອົາໄມ້ໃໝ່. ໂດຍ. ມັນກໍເລີຍບໍ່ຢາກໂອເຄປານໃດນະ ກໍເລີຍວ່າ ເອ ຢ່າລະ ເຮົາຊິຫາຊື້ເອົາດີກວ່າ. ເຈົ້າບໍ່ມີຈັກບໍ່ຫຼະ ນຳນາເຈົ້າ ພໍ່ເຈົ້າມີຈັກບໍ່? ບໍ່. ເພິ່ນກໍມີແຕ່ຈ້າງ. ມີແຕ່ຈ້າງຄືກັນຕິ. ໂດຍ. ພໍ່ນ້ອງປູນເດ້ ແຕ່ເກົ່າຄືມີຢູ່. ມີກໍ ຈັ່ງນັ້ນມີກໍຕ້ອງແມ່ຕູ້ຖາມລາວ. ຖາມເບິ່ງ ວ່າມັນ ບັດອ້າຍບັດໄລ່ໄປໄລ່ມາ ຢ້ານມັນຊ້ຳຊື້ເອົາຫັ້ນນະ ມັນກໍຫຍຸ້ງຍາກ. ແມັດ 15,000 ຊື້ນຳເຂົາເຈົ້າໄດ້ຊະແມັດເທົ່າໃດ? ເບິ່ງກ່ອນເດີ ອ້າຍເບິ່ງກ່ອນ. ໂດຍ. ໄມ້ແປ້ນຫັ້ນ ເພິ່ນວ່າໄມ້ແປ້ນກໍສ່ຳກັນບໍ່ຕຸ? ສ່ຳດຽວ. ສ່ຳດຽວ. ໄມ້ແປ້ນອ້າຍຊື້ຫັ້ນ ແຜ່ນໜຶ່ງຫັ້ນ 95,000. ໂດຍ. ເປັນບາງໝ່ອງອີກເດ້. ໂດຍ. 95,000 ແຫຼະ ຄວາມຍາວ ເບິ່ງກ່ອນ ບໍ່ຢາກຈື່ວ່າ 4 ແມັດບໍ່ ຫຼື 5 ແມັດນີ້ແຫຼະ. ເຈົ້າໄລ່ອອກບໍ່? ນຶກອອກບໍ່? ໄມ້ແປ້ນກໍສ່ຳດຽວໝົດລາຄາ. ນ້ອງວ່າໂຕນີ້ໄດ້ອັນນະ ໂຕນີ້ບໍ່ແພງນະ. ໂຕນີ້ມັນກໍແມ່ນ ກໍມັນຖືກກວ່າເລັກນ້ອຍນະ. ໂດຍ. ແຕ່ວ່າມັນກໍຕ້ອງໃຊ້ໄມ້ລາວເອງອີກ ຄວາມໝາຍວ່າ ມັນອຶກກະທຶກ ມັນຊິ ກໍແມ່ນຢູ່ແລ້ວ. ມັນໃຊ້ໄມ້ລາວເອງຫັ້ນນະ ເພິ່ນຜ່າຊື່ໆ ຄວາມໝາຍມັນຢາກແພງໂພດ. ອັນນັ້ນນະ ເຮົາຊື້ໃໝ່ເລີຍ ໄດ້ໄມ້ເຂົາເຈົ້າພ້ອມ ອີ່ຫຍັງຊີ້ນະ. ໂດຍ. ສົມມຸດວ່າ 4 ແມັດ ອ້າຍຊື້ 95,000 4 ແມັດ ແມັດໜຶ່ງ 15,000 ໜຶ່ງ ສອງ ສາມ 4 ແມັດມັນ 60,000 60,000. ຄັນວ່າຈ້າງເພິ່ນຜ່ານີ້ນະ ໜຶ່ງ ສອງ ສາມ ມັນກໍຕ່າງກັນ 30 ປາຍພັນບໍ່ ຕໍ່ແຜ່ນໜຶ່ງນະ. ແລ້ວບັດນີ້ເພິ່ນໄມ້ລາວເອງ ຄວາມໝາຍວ່າ ຄັນແມັດລະຈັກແມັດລະ 10,000 ຊິເປັນໄປໄດ້ຢູ່ບໍ່? ແຕ່ມັນກໍເປີເຊັນມັນໄດ້ທັງອັນນ່າ ໄດ້ທັງໄມ້ນ້ອຍໄມ້ໃຫຍ່ ເພິ່ນໄລ່ອັນດຽວກັນເດ້. ແຕ່ວ່າຄັນຈ້າງເພິ່ນແມ່ຕູ້ ກະວ່າພໍຢູ່ບໍ່ ໄມ້ນຳນາເຈົ້ານີ້? ພໍຢູ່ເຮົາວ່າເນາະ. ກະວ່າຊິພໍຢູ່. ບໍ່ພໍກໍເລື່ອຍໃໝ່. ກະວ່າບໍ່ ພໍກໍເລື່ອຍ ແຕ່ວ່າໄມ້ແປ້ນເຮົາບໍ່ໄດ້ໃຊ້ດອກ ມີແຕ່ໃຊ້ໄມ້ສີ່ແປດ ໄມ້ ໄມ້ແປບໍ່? ໄມ້ຄືໄມ້ຄາງມັນຫັ້ນແຫຼະ. ຫຼືວ່າຈ້າງເອົາຊິໄຄກວ່າບໍ່ຈັກເນາະ ເບິ່ງກ່ອນເດີ. ກໍໄຄກວ່າຢູ່ແລ້ວເລື່ອງໄຄນີ້. ໄຄໄດ໋ນ້ອງວ່າ. ໄຄບໍ່ເນາະ? ໂດຍ. ຖືກກວ່າຈັກໜ້ອຍເນາະ. ໂດຍ. ມັນກະລົ້ມໄມ້ຈັກສີ່ຫ້າຕົ້ນ ກໍຈະວ່າພໍໄປຈັກ ດຶງໜ້າດຶງຫຼັງນີ້ ມາໄລ່ເບິ່ງຈັກແມັດຈັກແມັດບາດນີ້. ເພາະວ່າເຄີຍຈ້າງມາແລ້ວຕອນນັ້ນ ມາໄລ່ໄປໄລ່ມາຢູ່ລາວໃຕ້ ມີບັນຫາກັນຍ້ອນ ແລ້ວກະແພງພ້ອມ. ດຽວຊິໃຫ້ພໍ່ຊ່າງໄລ່ເບິ່ງວ່າຈັກໂຕ ຈັກໂຕ ໃຊ້ຈັກໂຕ. ຈິງໆກໍໃຊ້ບໍ່ຫຼາຍປານໃດດອກ ເພາະວ່າມັນ ເຮືອນລາວກໍບໍ່ໄດ້ກວ້າງປານໃດ ເກົ້າຕົ້ນ ດຶງໜ້າດຶງຫຼັງໃສ່ຫັ້ນແຫຼະ. ຄັນວ່າມີພີ່ນ້ອງອີ່ຫຼີກໍຍັງ ພີ່ນ້ອງບໍ່ ໂຕນາງປູດ ພໍ່ນາງປູດ ນາງປີດນີ້? ບໍ່ແມ່ນ ກໍບໍ່ໄດ້ພີ່ນ້ອງ ກໍຄົນໃກ້ກັນເນາະ ມັນໃກ້ກັນ ຄົນໃກ້ກັນ ໃກ້ກັນ. ເຄີຍເວົ້ານຳເພິ່ນແລ້ວບໍ່ຜູ້ນີ້? ພໍ່ນ້ອງປູດນີ້ຍັງ ຍັງຢູ່ເນາະ ຍັງ. ແຕ່ວ່າແມ່ຕູ້ເວົ້ານະອີກຜູ້ໜຶ່ງບໍ່ ຢູ່ໃນບ້ານອີກຜູ້ໜຶ່ງຕິ? ຢູ່ໃນບ້ານຜູ້ໜຶ່ງ. ຜູ້ຢູ່ບ້ານບັດນີ້ຈັກ ບັດຈັກອັນໄຕ່ຄອນ ຈັກໄຕ່ຄອນ ຈັກໄຕ່ຄອນແບບໃດ? ແບບໃດ? ເຮົາບໍ່ຈັກ. ເອົາໃສ່ໄມ້ ສົມມຸດອັນນີ້ກໍໄມ້ ແລ້ວກໍດຶງ ຈັກໄຕ່ຄອນ. ໂດຍ. ເຈົ້າຈັກບໍ່ລະ? ຮູ້ ເຮົາເຄີຍເຫັນ. ເອີ. ເອົາມາປາດໄມ້ແນ່ນາ ຖືວ່າ ມັນດີບໍ່? ດີກວ່າບໍ່ຕູ້ ຫຼືວ່າແນວໃດ? ຈັກໄຕ່ຄອນ ດຶງເດີ ເສຍແຮງ ເມື່ອຍ. ເອີ ບໍ່ມີຄວາມຮູ້ປານໃດ. ໂດຍ. ຢ່າລະ ຈັ່ງວ່າກັນ ຈົບຕົວນີ້ກ່ອນ. ເພິ່ນຫຼາຍຄົນເພິ່ນກໍບໍ່ເມື່ອຍ. ເຮັດຫຼາຍຄົນກໍບໍ່ເມື່ອຍຕິ? ໂດຍ ຜູ້ໜຶ່ງສູບໜ້າ ຜູ້ໜຶ່ງດຶງທາງຫຼັງ ຜູ້ໜຶ່ງສູບທາງຫຼັງ ຜູ້ໜຶ່ງດຶງທາງໜ້າ. ແມັດ 15,000 ສົມມຸດວ່າໄມ້ໜ້າ 15 ຫຼືໄມ້ໜ້າ 10 ໄມ້ຫຍັງກໍຢ່ານະ ສົມມຸດ 5 ແມັດ. ໂດຍ. ເພິ່ນໄລ່ໄປ 4 ແມັດນີ້ມັນກໍ 60,000 ໜຶ່ງ ສອງ ສາມ 5 ແມັດນີ້ກໍ 75,000 ຊີ້ນະ ໂຕໜຶ່ງຊີ້ນະ ພີ່ນ້ອງເອີຍ. ດຶງໄປ ເຮົາຊິເອົາຈັກແມັດ 8 ແມັດ 9 ແມັດ 10 ແມັດ 20 ແມັດ ກໍຖືກກວ່າຢູ່ເນາະ ເຮີ້ຍເນາະ ໄລ່ໄປໄລ່ມາກໍໄດ້. ໂດຍ. ແຕ່ວ່າເຮົາກໍໄດ້ເອົາໄມ້ເຮົາເອງຫັ້ນແຫຼະ ຢ່າມັນ. ໂດຍ. ຈັກ 3-4 ລ້ານ 5 ລ້ານ ຊິບໍ່ພໍບໍ່? ເຫຼືອ. ເຫຼືອບໍ່? ໂດຍ. ຄັກແນ່. ໂດຍ ຮັບປະກັນເລີຍ. ຮັບປະກັນ. ໂດຍ. ເອີຍ ຄັນຊື້ໄມ້ໃໝ່ລະດັບ 8-9 ລ້ານ 10 ລ້ານ ບໍ່ຕ່ຳແຫຼະ ເຮັດເຮືອນນີ້ເດ້ ພຸ້ນແຫຼະ ປະມານພຸ້ນແຫຼະ. ເອີ ເອົາປະມານນັ້ນແຫຼະ ພີ່ນ້ອງເອີຍ. ອັນເອື້ອຍເຈົ້າກໍຢູ່ນາບໍ່ລະ? ຢູ່. ຢູ່ນຳກັນຫັ້ນ? ໂດຍ. ນອນນານຳກັນຫັ້ນເລີຍບໍ່? ໂດຍ ມື້ນີ້ນອນສອງຄົນ ພໍ່ແມ່ເພິ່ນເມືອບ້ານ. ເພິ່ນເມືອຫຍັງບ້ານ? ເມືອດອງ. ເມືອດອງ. ເອີ ບໍ່ຢ້ານບໍ່ນອນສອງຄົນ? ບໍ່. ມີໝູ່ຢູ່ເນາະ? ຖຽງທີ່ກັນຢູ່. ບໍ່ມີຜູ້ບ່າວມາຫາບໍ່ເຮີ້ຍ? ບໍ່ມີ. ບໍ່ມີ. ໂດຍ. ບໍ່ມີຜູ້ບ່າວມາຫຼິ້ນບໍ່ທາງນີ້? ບໍ່ມີ. ແຕ່ເກົ່າຊ່ຳເຈົ້ານີ້ມັນຜູ້ບ່າວມາຮ້ອງແລ້ວເດ້ ມາເຄາະແລ້ວ ກິກໆໆໆໆ ລຸກມາຫຼິ້ນນຳແດ່ແຫຼະ. ບໍ່ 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 ບໍ່ເອົາ ບໍ່ເອົາ. ວ່າບໍ່? ໂດຍ. ຍັງບໍ່ໃຫຍ່. ຍັງບໍ່ໃຫຍ່ ໃຫຍ່ແລ້ວ ຍັງບໍ່ໃຫຍ່. ໃຫຍ່ຢູ່ ແຕ່ວ່າບໍ່ກຸ້ມເຂົາດອກ ບໍ່ກຸ້ມ. ເອົາຜົວແລ້ວລ້ຽງໃຫ້ເວົ້າ. ບໍ່ນະ. ເອີ ພໍ່ກັບນ້ອງກັບແມ່ເມືອເຮືອນບໍ່? ໂດຍ. ມີງານມື້ນີ້ຕິ? ໂດຍ. ມີງານໃນເຮືອນເພິ່ນເອງ. ເອີ ງານຫຍັງຫາ? ເຮືອນນ້າສາວເດ້ ເພິ່ນ ນ້າສາວເພິ່ນບອກວ່າເມືອ ເພິ່ນບໍ່ມີຜູ້ໃຫຍ່ນັ່ງນຳແຂກນຳຄົນ. ແລ້ວເພິ່ນກໍເລີຍ ເຈົ້າບໍ່ເມືອບໍ່ຊະ ບືນ? ບືນ. ບືນເຊົ້າຕິ? ໂດຍ. ໂອເຄ ປະມານນັ້ນແຫຼະຕູ້ເອີຍ. ໂດຍ. ແລ້ວກໍພໍ່ຊ່າງມາມື້ອື່ນບໍ່ ຫຼືມື້ຮື ແລ້ວກໍຊິມາຫາເພິ່ນ ແລ້ວຊິຈ່າຍເງິນເພິ່ນ ແລ້ວກໍຊິມາເບິ່ງເລື່ອງຫຼັງຄາບາດນີ້. ແຕ່ວ່າເອື້ອຍເພິ່ນກໍວ່າຢາກຊ່ອຍຢູ່ ແຕ່ວ່າເພິ່ນຜູ້ດຽວນະ. ໂດຍ. ແຕ່ກ່ອນຫັ້ນມີຫຼາຍຄົນຊ່ອຍຢູ່ ບາດນີ້ແຫຼະ ໂດຍ ຜູ້ຊິຊ່ອຍຕໍ່ໄປນີ້ມີແຕ່ເອື້ອຍເພິ່ນຜູ້ດຽວ ເອື້ອຍຜູ້ເອົາດິນເຂົ້ານີ້ແຫຼະ. ໂດຍ. ເພິ່ນກໍຖ້າເງິນເດືອນອອກ ເພິ່ນກໍໄດ້ ເພິ່ນກໍຢາກຊ່ອຍຊຸມເຈົ້າຫັ້ນແຫຼະ. ໂດຍ. ແຕ່ບາດນີ້ເພິ່ນກໍວ່າຈັກຊິຊ່ອຍໄດ້ສ່ຳໃດ ກໍເບິ່ງຕົວຈິງກ່ອນ ແຮງຜູ້ດຽວເດ້. ຄັນວ່າອາໄສ FC ຫຼາຍຄົນ ຜູ້ເລັກຜູ້ນ້ອຍ ມັນກໍຊິໄວເຮືອນຫັ້ນນະ. ໂດຍ. ແຕ່ວ່າອັນນີ້ລາວກໍຜູ້ດຽວ ລາວກໍສ່ຳລາວເຮັດໄດ້ຫັ້ນແຫຼະ ວ່າຊັ້ນຊະ. ໂດຍ. ພີ່ນ້ອງ ເຮັດຫ້ອງນ້ຳຫ້ອງໃນນີ້ກໍແມ່ນລາວເບິດເລີຍ. ຊ່ອຍກັນເຮັດຈັ່ງໃດ ພີ່ນ້ອງ. ແລ້ວນັ້ນແຫຼະ ຢູ່ດີມີແຮງເດີ. ເພິ່ນ ໂດຍ ອັນໂຕນີ້ນະແມ່ນເບັດເສັດເບິດແລ້ວເນາະ ມີແຕ່ເຮົາເອົາດິນເຂົ້າຊື່ໆເນາະ. ໂດຍ ໂດຍ. ເອີ ຕັ້ງເສົາເທຄານຖືວ່າເສັດແລ້ວນະພີ່ນ້ອງ ຍັງແຕ່ຫ້ອງນ້ຳບັດນີ້. ຫ້ອງນ້ຳກໍບໍ່ເຫິງດອກ ມຸງຫຼັງຄາເທພື້ນແລ້ວກໍແລ້ວແຫຼະ ອັນນັ້ນກໍໄດ້. ແຕ່ໂບກພ້ອມໄດ໋. ໂດຍ. ເອື້ອຍເພິ່ນໃຫ້ໂບກນຳ. ໂດຍ. ໂອເຄ ສະບາຍດີເດີ. ໂດຍ ຈັ່ງວ່າກັນ. ສະບາຍດີ. ໂດຍ ໂດຍ ໂດຍ. ເອີ ມື້ພາບັກໂມກິນ. ເອີ ເອົາມາ ເອົາມືກິນເດີ ເມືອແບ່ງກັນ. ໂອເຄ ໄປແບ່ງກັນກິນເດີລູກເດີ. ໂອເຄ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມາເບິ່ງການເບິ່ງງານ ເບິ່ງຫ້ອງນ້ຳນ້ອງອູນ້ອງອີ ເບິ່ງເຮືອນນີ້ແຫຼະ ເຮືອນນີ້ແລ້ວແລ້ວ ຕັ້ງເສົາເທຄານເນາະພີ່ນ້ອງເນາະ. ແຕ່ວ່າຍັງແຕ່ເຫຼືອແຕ່ຫ້ອງນ້ຳ ແລ້ວກໍບ່າວລີຊິມາຈ່າຍຄ່າຊ່າງລາວ ຖ້າລາວມາພຸ້ນແຫຼະ ຈັ່ງວ່າກັນ. ຫ້ອງນ້ຳນີ້ 3 ລ້ານ 7 ປະມານ 5,000 ກວ່າບາດ ແລະ ອັນນີ້ນີ້ 9,000 ເນາະ ແລະຈັ່ງວ່າກັນໂຕນີ້ ກັບໂຕນີ້ນຳເນາະພີ່ນ້ອງເນາະ. ເອົາເບິ່ງແຍງກັນໄປ ຢູ່ດີມີແຮງ. ມີແຕ່ຂັ້ນຕອນຕໍ່ໄປກະເຫຼືອແຕ່ມຸງຫຼັງຄາບາດນີ້. ທາງເອື້ອຍເພິ່ນກໍຢາກຊ່ອຍຢູ່ ແຕ່ວ່າຈັກເພິ່ນຊິຊ່ອຍໄດ້ສ່ຳໃດ ຈັ່ງໃດກໍຈັ່ງວ່າກັນ. ຢູ່ດີມີແຮງ ໂຊກໝານ ຕິດຕາມໃນເຄສຕໍ່ໄປ ໃນຄລິບຕໍ່ໄປ. ສຳລັບຄລິບນີ້ສະບາຍດີເດີພີ່ນ້ອງເດີ. ໂດຍ.